ກັບໄປແມ່. ພາຜູ້ສາວມາ ເພິ່ນພາຜູ້ສາວມານັ້ນເນາະ ມາຄູ່ຜູ້ບ່າວນ້ອຍ ເພິ່ນວ່ານະ. ເຫັນວ່າຕົວເອງເປັນເຈົ້າຖິ່ນແລ້ວກະ ຕົວເອງເປັນເຈົ້າຖິ່ນແລ້ວກະມາຄູ່ ມາໂລະຄູ່ເຂົາເນາະ. ຢ້ານເລີຍໂຕນີ້. ເມື່ອວານນີ້ໂດດລົງເນາະ ໄປຕິດຕາໜ່າງຫ້ອນຈີກເລີຍ ຕິດຕາໜ່າງຫ້ອນຈີກເນາະ. ຂີ້ເຫຍື້ອ. ອາບນ້ຳຫາກະແລ້ວບັກນັ້ນ. ໄປຕໍ່ມື້ເຊົ້ານີ້ ບໍ່ໄດ້ໂປງລາງຊ້ຳ. ຈະແມ່ນຂີ້ເຫຍື້ອ ໝາຍເຖິງຄົນ. ໄກ່ແທ້ມັນລອຍແລ້ວ ໄກ່ນະ. ຄົນນີ້ມັນຂີ້ກະຕຶກນີ້. ເອົາບັກນີ້ໄປກະບໍ່ໄດ້ຍິງ. ບັກນີ້ແຮງຮ້າຍ ຄັນໄດ້ 7-8 ບາດໜຶ່ງ ໄກ່ປ່າແລ່ນມາ ແລ່ນມາເລີຍ. ບໍ່ໄດ້ຍິງຄືເກົ່າເນາະ. ຄັນຍິງກະບໍ່ໄດ້ ເພາະວ່າມັນບັງຕົ້ນໄມ້ຄ່ອນຂ້າງໃຫຍ່ເນາະ. ສ່ຳໂຕນີ້ນີ້ແຫຼະ ສ່ຳກົກໂຕນີ້ນີ້ແຫຼະ. ເບິ່ງແມ້ ເຫັນແຕ່ຫາງກັບຫົວເນາະ ບໍ່ຮູ້ແນວເຮັດເລີຍ. ກະເລີຍປ່ອຍມັນລອຍນວນໄປກ່ອນ. ແຕ່ວ່າມັນບໍ່ສູ້ໄກ່ໂຕນີ້ ມີແຕ່ຕໍ່ຍິງເອົາ.